ຮ່ວມກັນຟັງທຳໜ້ອຍໜຶ່ງເນາະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ມັດເສລາຈະປະມາທາຈະ ເອວັງທານັງອະທິຍະຕິ ປຸນຍະມະກັງຂະມາເນນະ ປິຍັງໂຫຕິວິຊານາຕາ. ມື້ນີ້ກະວັນທີ 30 ເດືອນ 4 ເປັນມື້ສຸດທ້າຍຂອງເດືອນ 4 ນະ. ທາງວັດປ່ານາຂາມກໍຈະໄດ້ເປີດການຮຽນການສອນມື້ອື່ນ, ມື້ອື່ນຈະໄດ້ເປີດຮຽນເປີດສອນ, ກໍຈະມີທັງວິໄນປິດົກ, ຮຽນພະວິໄນ, ມີທັງອະພິທຳ, ບາລີນ້ອຍ, ບາລີໃຫຍ່ ແລະ ກໍຍັງມີການສອນເລື່ອງກ່ຽວກັບທຸດົງ, ກ່ຽວກັບຂໍ້ວັດຕ່າງໆ. ຍາດໂຍມກໍເລີຍເຫັນປະໂຫຍດ, ເຫັນປະໂຫຍດຂອງການທີ່ຈະໄດ້ຊ່ອຍເຫຼືອຄ້ຳຈຸນພະສາສະໜາ, ໄດ້ພາກັນຈັດແຈງຫາວັດຖຸອຸປະກອນຂອງການຮຽນມາຖວາຍ, ບໍ່ວ່າຈະເປັນປຶ້ມເປັນສໍ, ເປັນໂຕະເປັນຕັ່ງ, ກະດານຂຽນເປັນຕົ້ນ, ກະຖືວ່າພວກເຮົາກຳລັງສະໜັບສະໜູນພະສາສະໜາ. ມື້ນັ້ນອາຈານໄດ້ເວົ້າເລື່ອງຂອງສາສະໜາໄປ. ສາສະໜານີ້ມີຢູ່ສີ່ປະເພດໃຫຍ່ໆ. ໜຶ່ງກໍຄືສາສະນະວັດຖຸ, ສອງ ສາສະນະບຸກຄົນ, ສາມ ສາສະນະພິທີ ແລະ ສີ່ ສາສະນະຄຳສອນ. ສາສະນະວັດຖຸກໍຄືກຸຕິວິຫານ, ວັດວາອາຮາມ, ອັນນີ້ເອີ້ນວ່າສາສະນະວັດຖຸ. ສາສະນະບຸກຄົນກໍຄືຄູບາອາຈານ, ພະສົງອົງຄະເຈົ້ານັ້ນແຫຼະ ຫຼືວ່າອອກຕົນຍາດໂຍມນັ້ນແຫຼະ ເອີ້ນວ່າສາສະນະບຸກຄົນ, ບຸກຄົນຜູ້ທີ່ເຫຼື້ອມໃສໃນພະສາສະໜານີ້. ສ່ວນສາສະນະພິທີ ກໍເປັນອຸບາຍ, ເປັນວິທີ ກ່ອນທີ່ຈະໄດ້ຈະເລີນກຸສົນແບບຕ່າງໆ, ຢ່າງເຊັ່ນໃນພິທີຂຶ້ນເຮືອນໃໝ່ບໍ, ຕັກບາດຢາດນ້ຳບໍ, ພວກເຮົາກໍອາດຈະມີການໄຫວ້ພະລັດຕະນະໄຕ, ມີການສະມາທານສິນ, ບູຊາພະລັດຕະນະໄຕ, ສວດສາທະຍາຍຄຸນພະລັດຕະນະໄຕເປັນຕົ້ນກ່ອນ, ຈຶ່ງຈະມີການຖວາຍທານ ແລ້ວກໍຟັງທຳ. ພິທີການຕ່າງໆນີ້ເອີ້ນວ່າສາສະນະພິທີ. ສາສະໜາຈຶ່ງມີຢູ່ສາມແບບນີ້ ແລະ ແບບສຸດທ້າຍບັດນີ້ ສາສະນະຄຳສອນ. ສາສະນະຄຳສອນກໍຄືໂຕສາສະໜາແທ້. ໂຕສາສະໜາແທ້ກໍຄືຄຳສອນ, ເພາະວ່າສາສະໜາແປວ່າຄຳຕາມສັ່ງສອນ. ຄຳຕາມສັ່ງສອນຂອງໃຜລະ? ຄຳຕາມສັ່ງສອນຂອງພະພຸດທະເຈົ້າ, ເຮົາເລີຍເອີ້ນວ່າສາສະໜາພຸດ ຫຼື ພຸດທະສາສະໜາ. ພະພຸດທະເຈົ້າສອນສິນສອນທຳເອົາໄວ້ຫຼວງຫຼາຍພາຍມາກໃນພະໄຕປິດົກ 84,000 ພະທຳມະຂັນ. ເມື່ອມີການປະກາດສາສະໜາອອກໄປ, ຈຶ່ງມີສາສະນະບຸກຄົນເຂົ້າໃຈໃນຄຳສອນ ແລະ ຢາກຈະປະພຶດຕາມຄຳສອນ ກໍອອກບວດແດ່ ຫຼື ປະພຶດແບບຄາລະວາດຜູ້ຄອງເຮືອນແດ່. ເມື່ອມີການປະກາດທຳມະຄຳສອນອອກໄປ, ຈຶ່ງຄ່ອຍມີການສ້າງສາສະນະວັດຖຸຂຶ້ນມາ, ສ້າງກຸຕິວິຫານທີ່ຢູ່ອາໄສ, ຫຼືວ່າວັດວາອາຮາມຕ່າງໆຂຶ້ນມາ, ຈັ່ງຄ່ອຍມີພິທີລີຕອງອັນຈະເປັນອຸບາຍໃຫ້ຈະເລີນກຸສົນໄດ້ດີຍິ່ງໆຂຶ້ນໄປຕາມພະທຳຄຳສອນ. ສະນັ້ນ ທຳມະຄຳສອນຂອງພະພຸດທະເຈົ້າຈຶ່ງເອີ້ນວ່າສາສະໜາທີ່ແທ້ຈິງ. ເຖິງວ່າວັດຈະງາມ, ກຸຕິວິຫານຫຼັງງາມ ຫຼັງໃຫຍ່, ສາລາຫຼັງໂອ່ໂຖງປະດັບປະດາດ້ວຍທອງຄຳກໍຕາມ, ບໍ່ເອີ້ນວ່າສາສະໜາຈະເລີນ. ຍັງບໍ່ຊື່ວ່າສາສະໜາຈະເລີນເນາະ. ກຸຕິວິຫານຈົນເຕັມວັດຫັ້ນນະ, ຈົນບໍ່ມີບ່ອນຊິເຮັດແລ້ວແຫຼະ. ກຳແພງໃຫຍ່ສູງ, ຍັງບໍ່ຊື່ວ່າສາສະໜາຈະເລີນ, ເພາະນີ້ບໍ່ແມ່ນໂຕສາສະໜາ, ບໍ່ແມ່ນໂຕສາສະໜາເດ້. ວັດງາມປານໃດກໍຕາມ, ຍັງບໍ່ຊື່ວ່າສາສະໜາຈະເລີນເນາະ. ແມ້ແຕ່ມີຄູບາອາຈານຍາດໂຍມຢູ່ວັດກັນເຕັມເປັນຜຶ່ງ, ພາສາບ້ານເຮົາເອີ້ນວ່າເປັນຜຶ່ງເນາະ. ຄູບາອາຈານກໍເຕັມຢູ່, ຍາດໂຍມກໍເຕັມຢູ່, ກໍຍັງບໍ່ຊື່ວ່າສາສະໜາຈະເລີນຢູ່ຄືເກົ່າ. ນະ ບອກລະ ບໍ່ເອີ້ນວ່າສາສະໜາຈະເລີນ. ນີ້ຄືຄູບາອາຈານຢູ່ວັດປ່ານາຂາມຕອນນີ້ 50 ປາຍອົງ, ຍັງບໍ່ແມ່ນເຄື່ອງບອກວ່າສາສະໜາຈະເລີນເນາະ. ເຖິງເຈົ້າຈະມີພິທີລີຕອງ, ເຫັນບໍ່ ເຂົາເຮັດພິທີກຳອີ່ຫຍັງຕ່າງໆນະ, ກ່ອນຈະເຮັດອີ່ຫຍັງຢ່າງໜຶ່ງໄດ້ເສຍເງິນເປັນຮ້ອຍລ້ານພັນລ້ານ, ຕົບແຕ່ງກ່ອນຈະໄດ້ເຮັດພິທີຕ່າງໆຫັ້ນນະ, ບໍ່ວ່າຈະເປັນເຂົ້າຕອກດອກໄມ້ຂອງຫອມປະລຳພິທີ, ເຊີນຜູ້ນີ້ເຊີນຜູ້ນັ້ນມາເປັນປະທານໃນພິທີເປັນຕົ້ນ. ພິທີລີຕອງດີປານໃດກໍຕາມ, ຍັງບໍ່ຊື່ວ່າສາສະໜາຈະເລີນ, ເພາະນີ້ບໍ່ແມ່ນສາສະໜາ, ເປັນຜົນຂອງສາສະໜາເນາະ. ຖ້າຫາກວ່າມີການຮ່ຳຮຽນ, ມີການສັ່ງສອນ, ມີການບອກກ່າວທຳມະຄຳສອນແຜ່ຫຼາຍອອກໄປ, ນີ້ເອີ້ນວ່າສາສະໜາຈະເລີນ, ເພາະໂຕສາສະໜາຄືທຳມະຄຳສອນເນາະ. ໂຕສາສະໜານີ້ເອີ້ນວ່າທຳມະຄຳສອນ. ເມື່ອເປັນເຊັ່ນນັ້ນ, ສາສະໜານີ້ນະ ຕ້ອງຂັບເຄື່ອນດ້ວຍການຮຽນຮູ້, ດ້ວຍການທຳຄວາມເຂົ້າໃຈ, ດ້ວຍການບອກສອນ, ດ້ວຍການສຶກສາໂດຍເຄົາລົບ. ພະພຸດທະເຈົ້າຈຶ່ງເວົ້າໄວ້, ເຫດຂອງຄວາມເສື່ອມຂອງພະສາສະໜານີ້ບໍ່ແມ່ນຢ່າງອື່ນເດ້ ເພິ່ນວ່າ. ໜຶ່ງເລີຍ, ບໍ່ຟັງທຳດ້ວຍຄວາມເຄົາລົບ, ສາສະໜາເສື່ອມແນ່ນອນ. ສອງ, ບໍ່ສຶກສາ, ບໍ່ຮຽນທຳດ້ວຍຄວາມເຄົາລົບ, ສາສະໜາເສື່ອມແນ່ນອນ. ສາມ, ບໍ່ສະແດງທຳດ້ວຍຄວາມເຄົາລົບ, ສາສະໜາເສື່ອມແນ່ນອນ. ສີ່, ບໍ່ສອນດ້ວຍຄວາມເຄົາລົບ, ສາສະໜາເສື່ອມແນ່ນອນ. ເຖິງເຈົ້າຈະໄປວັດຊຸມື້ ຄືແມ່ອອກໝອນຊະ, ໄປວັດຊຸມື້ ໄປຫົດຄູບາອາຈານເປັນຫຼາຍກິໂລພຸ້ນແຫຼະ, ເອົາທອງຄຳໄປຫົດ, ຍັງບໍ່ແມ່ນເຄື່ອງບອກວ່າສາສະໜາຈະເລີນ. ຄັນບໍ່ມີການຮຽນທຳມະ, ບໍ່ມີການຟັງທຳມະ, ບໍ່ມີການບອກກ່າວທຳມະ, ການສິດສອນທຳມະ, ບໍ່ຊື່ວ່າສາສະໜາຈະເລີນເລີຍ ຍາດໂຍມເອີຍເນາະ. ສະນັ້ນ ເຮົາຮູ້ແລ້ວບັດນີ້ ແມ່ນຫຍັງເປັນເຄື່ອງເຮັດໃຫ້ສາສະໜາຈະເລີນ? ພະພຸດທະເຈົ້າບອກວ່າ ການຟັງທຳດ້ວຍຄວາມເຄົາລົບ, ຮຽນທຳ ຫຼື ສຶກສາທຳດ້ວຍຄວາມເຄົາລົບ, ສະແດງທຳດ້ວຍຄວາມເຄົາລົບ, ບອກກ່າວສິດສອນທຳດ້ວຍຄວາມເຄົາລົບ. ນີ້ແຫຼະເປັນເຫດໃຫ້ພະສັດທຳຕັ້ງໝັ້ນ ບໍ່ເລາະເລືອນເສື່ອມສູນ. ຕາບໃດກໍຕາມ, ບໍ່ວ່າຈະເປັນພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາກໍຕາມແຕ່, ຍັງມີການຟັງທຳ, ຮ່ຳຮຽນທຳ, ສະແດງທຳ, ສິດສອນທຳມະຢູ່, ສາສະໜາຈະເລີນແນ່ນອນ. ເຮົາຊິສະໜັບສະໜູນຫຍັງລະບັດນີ້ ແມ່ອອກໝອນ? ເຮົາຊິສະໜັບສະໜູນໃຫ້ກຸຕິຫຼາຍໆ, ໃຫ້ວັດງາມໆ, ເຮົາຊິສະໜັບສະໜູນໃຫ້ມີການບວດຫຼາຍໆ, ເຮົາຊິສະໜັບສະໜູນໃຫ້ມີການເຮັດພິທີລີຕອງຫຼາຍໆ, ຫຼືເຮົາຈະສະໜັບສະໜູນໃຫ້ມີການສິດສອນຮ່ຳຮຽນຫຼາຍໆດີ? ເຮົາມາຄິດນຳກັນໄດ້ບັດນີ້ ແມ່ນບໍ່? ມາຄິດນຳກັນ. ອາດຕະມາບໍ່ໄດ້ບອກວ່າກຸຕິວິຫານບໍ່ສຳຄັນ, ບໍ່ໄດ້ບອກວ່າຄົນມາບວດຫຼາຍບໍ່ສຳຄັນ, ອາດຕະມາບໍ່ໄດ້ເວົ້າເດ້. ພິທີລີຕອງບໍ່ສຳຄັນ, ອາດຕະມາບໍ່ໄດ້ເວົ້າ. ອາດຕະມາບອກແຕ່ເບື້ອງຕົ້ນແລ້ວວ່າ ເມື່ອເຈົ້າມີການຟັງທຳ, ຮ່ຳຮຽນທຳ, ສະແດງທຳ, ສອນທຳຢູ່, ຄວາມເຂົ້າໃຈມັນເກີດຂຶ້ນ. ເ ມື່ອຄວາມເຂົ້າໃຈມັນເກີດຂຶ້ນນະ ຊ້ຳເຮັດກຸຕິວິຫານມັນເປັນເລື່ອງທີ່ງ່າຍໄປແລ້ວ ແມ່ນບໍ່? ແມ່ນຫຼືບໍ່ແມ່ນ? ຄູບາອາຈານບໍ່ຕ້ອງດີ້ນລົນໄປຂໍເຂົາເຈົ້າດອກ. ເຂົາເຫັນປະໂຫຍດຈາກທຳມະຄຳສອນແລ້ວ ເຂົາເຮັດເອງ ແມ່ນຫຼືບໍ່ແມ່ນ? ເຈົ້າຊິສອນບອກກ່າວທຳມະໃຫ້ເຫັນປະໂຫຍດຢູ່ ເຂົາບວດຂອງເຂົາເອງ. ເຈົ້າບໍ່ຕ້ອງໄປຂົນຂວາຍໃຫ້ມັນຍາກອີກ ແມ່ນບໍ່? ຄັນຖ້າມີການສິດສອນຢູ່ ອັນນີ້ເຂົາບໍ່ເຫັນປະໂຫຍດ ຂ້ອຍບວດເຮັດຫຍັງ? ບວດແລ້ວຂ້ອຍໄດ້ຫຍັງ? ເຂົາບໍ່ເຫັນປະໂຫຍດເດ້ ແລະ ເຂົາຊິຢາກບວດຊັ້ນບໍ່? ແມ່ນບໍ່? ສະນັ້ນນະ ແມ້ແຕ່ພິທີ ສາສະໜາພິທີຕ່າງໆນີ້ ກໍຈະເປັນໄປໄດ້ຢ່າງດີ ຫາກເຂົ້າໃຈຄຳສອນ. ຊຸມື້ນີ້ພວກເຮົາບໍ່ເຂົ້າໃຈຄຳສອນ. ເມື່ອບໍ່ເຂົ້າໃຈຄຳສອນ ມັນກໍເຮັດຕາມຄຳສອນບໍ່ໄດ້. ເມື່ອເຈົ້າເຮັດບໍ່ຖືກຕ້ອງຕາມຄຳສອນ ເຈົ້າຈະບອກວ່າເຈົ້າຮັກສາຄຳສອນໄດ້ບໍ່? ເຈົ້າເຄົາລົບຕໍ່ຄຳສອນໄດ້ບໍ່? ມາເບິ່ງເຮົາແມ່ນຊຸມື້ນີ້ນະ ສະໜັບສະໜູນດີໆ ຄູບາອາຈານເຮັດນ້ຳມົນພົ່ນນ້ຳໝາກ ເສຍເຄາະສະເດາະນາມ ແມ່ນບໍ່? ພາໄປບູຊາບວງສວງນີ້ຫັ້ນ ສະໜັບສະໜູນດີ. ພິທີກຳຕ່າງໆ ເສຍເງິນເປັນຮ້ອຍລ້ານພັນລ້ານ ກໍຊິໄດ້ເຮັດງານອີ່ຫຍັງຢ່າງໜຶ່ງ ສະໜັບສະໜູນດີເຫຼືອເກີນ. ແຕ່ວ່າຮຽນທຳມະ ຈັດໃຫ້ມີການຟັງທຳມະ ການສຶກສາທຳມະ ການສິດສອນທຳມະ ບໍ່ມີຜູ້ໃດໃຫ້ຄວາມສົນໃຈພໍເທົ່າໃດ. ອາດຕະມາເລີຍບອກວ່າ ພວກເຮົານີ້ນະ ຍັງບໍ່ຮູ້ຈັກສາສະໜາ ແຕ່ບອກວ່າຕົວເອງນັບຖືສາສະໜາເນາະ. ສາສະໜາກໍຄືທຳມະຄຳສອນ. ເພາະສະນັ້ນ ພວກເຮົາກໍເລີຍຕ້ອງຊ່ອຍກັນຮັກສາພະສາສະໜາ, ສົ່ງເສີມພະສາສະໜາ. ບ່ອນໃດມີການຮຽນທຳມະ, ສິດສອນທຳມະ, ສະໜັບສະໜູນເພິ່ນໃຫ້ເພິ່ນໄດ້ຮັບຄວາມສະດວກ. ແມ່ນບໍ່ແມ່ນເນາະ? ອ້າວ ບໍ່ມີເຂົ້ານ້ຳຊ້ຳປາກິນນີ້ຢູ່ຍາກຢູ່ເດ້. ຈະສຶກສາຮ່ຳຮຽນນີ້ຍາກເດ້ຍາດໂຍມເອີຍ, ບໍ່ຄືສະໄໝກ່ອນ. ໃນສະໄໝທີ່ສີລັງກາກຳລັງຮຸ່ງເຮືອງ, ສາສະໜາຢູ່ອິນເດຍກຳລັງລົດຖອຍ, ກໍມີການສຶກສາກັນດີຢູ່ສີລັງການີ້ນະ, ທ່ອງບົນສາທະຍາຍ ມີການຮ່ຳຮຽນດີ. ປາກົດວ່າມາຊ່ວງໜຶ່ງ ພວກທະມິນມີກຳລັງໄປປຸ້ນລາຊະບັນລັງຂອງພະລາຊາ, ເຂັ່ນຂ້າຊາວພຸດ, ພະໄດ້ໜີຕາຍ. ຂຶ້ນແພໜີຂ້າມໄປອິນເດຍກໍຫຼາຍ. ພວກໜີບໍ່ທັນ, ບໍ່ມີເຮືອແພຂ້າມກໍໜີເຂົ້າປ່າ, ໄປຢູ່ຫຼືບປ່າຮາວເຂົາ. ກິນຫຍັງລະ? ໃບໄມ້. ຍາມມີຫົວມັນກໍກິນຫົວມັນ, ຍາມມີໝາກໄມ້ກໍກິນໝາກໄມ້, ຍາມບໍ່ມີເດ້ລະ? ກິນໃບໄມ້. ຄັນບໍ່ມີເລີຍເດ້? ອົດ. ກິນປີກ້ວຍ, ກິນຕົ້ນກ້ວຍ, ກິນຫยวກກ້ວຍໄປ ນີ້ຢູ່ປ່ານະ. ມື້ໃດບໍ່ມີອາຫານ, ເອົາຂີ້ຊາຍຮ້ອນໆນັ້ນມາໃສ່ທ້ອງ, ເຕັມທ້ອງໄວ້ ແລ້ວກໍທ່ອງບົນສາທະຍາຍທຳມະຄຳສອນ. ມື້ໃດເມື່ອຍແຮງບໍ່ໄຫວກໍໄປກອງຂີ້ຊາຍຂຶ້ນ ແລ້ວກໍອິງຂີ້ຊາຍ ແລ້ວກໍທ່ອງບົນສາທະຍາຍທຳມະຄຳສອນ. 12 ປີ. ຜ່ານເວລາໄປ 12 ປີ, ພະລາຊາຈຶ່ງໄປຍຶດລາຊະບັນລັງໄດ້ຄືນ, ຈຶ່ງຄ່ອຍກັບເຂົ້າໄປ, ໄປທ່ອງບົນສາທະຍາຍໃຫ້ກັນຟັງຄືກັນເໝິດ, ພວກທີ່ໄປອິນເດຍກັບພວກທີ່ເຂົ້າປ່າ. ເຮົາບໍ່ມີກຳລັງປານນັ້ນດອກ ພວກເຮົານີ້ນະ. ຄັນບໍ່ໄດ້ອາຫານດີໆ, ຈີວອນດີໆ, ທີ່ຢູ່ອາໄສດີໆ, ເຄື່ອງອຳນວຍຄວາມສະດວກດີໆ, ພວກເຮົາຖິ້ມຄຳສອນລະ, ພ້ອມຈະຖິ້ມຄຳສອນຕະຫຼອດເວລາແມ່ນບໍ່? ມີຄູບາອາຈານບອກສອນແນະນຳ, ເຮົາບໍ່ຢາກຮຽນ, ເຮົາບໍ່ຄ່ອຍເອົາຈິດໃສ່ໃຈນຳ. ຢ່າບອກເດີແມ່ອອກໝອນວ່າ ຂ້ອຍຮັກທຳມະຄຳສອນ, ຂ້ອຍຮັກພຸດທະສາສະໜາ, ຢ່າບອກເດີແບບນີ້ເດີ, ເອົາໄປຖິ້ມທະເລ. ສະນັ້ນພວກເຮົາກໍເລີຍຕ້ອງມີການສົ່ງເສີມເນາະ, ຄືມື້ນີ້ແຫຼະ, ຄືພໍ່ແມ່ອອກມານີ້ນະ, ຫາໂຕະຮຽນ, ຕັ່ງຮຽນ, ປຶ້ມສໍ, ບິກຕ່າງໆ ມາເພື່ອສະໜັບສະໜູນໃຫ້ເພິ່ນມີການຮຽນການສຶກສາ. ເຮົາຈຶ່ງຊື່ວ່າກຳລັງສະໜັບສະໜູນຄຳສອນແທ້ໆແບບນີ້ເນາະ, ເພາະເຮົາຢາກໃຫ້ມີການຮ່ຳຮຽນທຳມະ, ສິດສອນທຳມະ. ສະແດງວ່າເຮົາກໍເຫັນປະໂຫຍດຢູ່, ແຕ່ບາງຄົນກໍເຫັນປະໂຫຍດຖີ່ໆແດ່ໜ້ອຍໜຶ່ງ ກໍເຮັດບໍ່ໄດ້. ໂອ້ຍ ໂອ້ຍ ຍິນບໍ່ນີ້ ຄວາມຖີ່ໆມັນເກີດຂຶ້ນໃນໃຈ, ມັນຄືແພງແທ້, ມັນຄືຫຼາຍແທ້, ໄດ້ໃຊ້ຫຼາຍແທ້. ມັນເປັນຈັ່ງຊີ້ເດ້ ໄອ້ຄົນເຮົາແມ່ນບໍ່? ບໍ່ໜ້າຈະຂະໜາດນັ້ນຕິ. ຂຶ້ນເຮືອນໃໝ່ມື້ດຽວເບຍ 50 ລັງກໍບໍ່ເຫັນວ່າອີ່ຫຍັງ, ບໍ່ແພງ. ຈ້າງອີເລັກໂທນ 200,000 ບາດ ບໍ່ແພງ. ຕ່ສະໜັບສະໜູນຄຳສອນໃຫ້ເພິ່ນມີການສຶກສາທຳມະຄຳສອນ, ໃຫ້ໄດ້ເຜີຍແຜ່ທຳມະຄຳສອນ, ໃຫ້ບ້ານເມືອງຢູ່ເຢັນເປັນສຸກ. ແພງ. ໃນຄວາມຂີ້ຖີ່ມັນມີອຳນາດຂະໜາດໃດເນາະ, ແຕ່ຢ່າງອື່ນບໍ່ແພງ. ອາດຕະມາເລີຍຍົກຄາຖາຂຶ້ນມາກ່າວເມື່ອກີ້ນີ້ວ່າ ມັດເສລາຈະ ປະມາທາຈະ ເອວັງທານັງນະຖີຍະຕິ ປຸນຍະມາກັງຄະມາເນນະ ເທຍັງໂຫຕິວິຊານະຕາ. ເປັນຄວາມຈິງວ່າ ຄົນໃຫ້ທານບໍ່ໄດ້ເພາະຄວາມຂີ້ຖີ່ ແລະ ເພາະຄວາມປະໝາດ. ເພາະສະນັ້ນ ຜູ້ມີຄວາມປະສົງບຸນ ມີປັນຍາເຫັນແຈ້ງ ຈຶ່ງຄວນໃຫ້ທານເຖີດ. ເຮົາໃຫ້ທານບໍ່ໄດ້ຍ້ອນຫຍັງ? ຂີ້ຖີ່. ແມ່ນບໍ່? ເບື້ອງຕົ້ນເລີຍຄືຂີ້ຖີ່ນີ້ແຫຼະ ມັນໃຫ້ບໍ່ໄດ້ນີ້ນະ. ແຕ່ບາງຄົນກໍບໍ່ໄດ້ຂີ້ຖີ່ເດ້ ຍິນດີໃນການໃຫ້ປັນດີ ແຕ່ວ່າປະໝາດ. ມື້ອື່ນກ່ອນ, ມື້ຮືກ່ອນ, ອາທິດໜ້າກ່ອນ, ເດືອນໜ້າກ່ອນ, ໂອກາດໜ້າກ່ອນ, ກໍເລີຍເປັນອັນວ່າໃຫ້ທານບໍ່ໄດ້. ມີບໍ່ຄົນປະເພດນີ້? ຫາເງິນກ່ອນແມ້, ເອົາໄປເອົາມາ ບໍ່ທັນໄດ້ໄປຖວາຍທານຊ້ຳ, ລົດຂວ້ຳ ຕາຍຈ້ອຍ. ແມ່ອອກນິງມາເວົ້າສູ່ຟັງເດ້ນີ້ ເວົ້າໃຫ້ອາດຕະມາຟັງ ອາດຕະມາເວົ້າໂລດເດ້. ຂ້ານ້ອຍຊວນເຂົ້າວັດ ຊວນແລ້ວຊວນອີກ ບໍ່ວ່າງຈັກເທື່ອ ເພິ່ນວ່າຄາໄປຫາເງິນ. ບໍ່ດົນເທົ່າໃດ ເຂົາເອົາໄປເຜົາຈ້ອຍ ເຂົາເອົາໄປຈີ່ ລົດຂວ້ຳ. ປະໝາດເດ້ ມັນກໍເລີຍບໍ່ໄດ້ເຮັດ. ມີເງິນຫຼາຍບໍ່? ມີເດ້. ຂີ້ຖີ່ບໍ່? ກໍບໍ່ປານໃດ ບໍ່ໄດ້ຂີ້ຖີ່ປານໃດດອກ ແຕ່ວ່າປະໝາດ. ເຮັດຍາມໃດກໍໄດ້ນະ ເຮັດຍາມໃດກໍໄດ້ນະ. ມັນຕ່າງເດ້ ພວກຫຼານເດ້ ຕອນມີສັດທາກັບບໍ່ມີສັດທານີ້ນະ. ອັນຕອນມີສັດທານີ້ນະ ບໍ່ມີອີ່ຫຍັງກໍໃຫ້ໄດ້ ເຮັດໄດ້ນະ ທານ. ຕອນສັດທາມັນໝົດ ລວຍລົ້ນຟ້າ ມັນກໍເຮັດບໍ່ໄດ້. ແມ່ນບໍ່? ເຮົາກໍເລີຍຕ້ອງຟ້າວເຮັດ ຢ່າປະໝາດເດ້. ພະພຸດທະເຈົ້າຈຶ່ງເຕືອນໄວ້ເລີຍເດ້ ອະພິດທະເຣທະກັນລະຍາເນ ປາປາຈິດຕັງນິວາລະເຍ ທັນທັງຫິກະລະໂຕ ປຸນຍັງປາປັດສະມິງ ລະມະຕີມະໂນ. ບຸກຄົນຄວນຟ້າວຂົນຂວາຍໃນຄຸນງາມຄວາມດີເດີ ຄວນຟ້າວຫ້າມຈິດຈາກບາບຊະ. ເພາະວ່າຄັນເຈົ້າເຮັດບຸນຊ້າ ໃຈມັນຈະນ້ອມໄປໃນບາບ. ຕອນສັດທາເຈົ້າເກີດຂຶ້ນນີ້ນະ ກຸສົນລະທຳມັນເກີດຂຶ້ນໃນໃຈ ໃຫ້ຟ້າວຂົນຂວາຍໃນການເຮັດຄວາມດີທັງຫຼາຍຊະ. ຄັນຜັດວັນປະກັນພຸ່ງ ສັດທາເຈົ້າບໍ່ຢູ່ເກົ່າແນ່ນອນ. ສັດທານີ້ຮັກສາຍາກ. ອາດຕະມາເລີຍມັກເລົ່າເລື່ອງຂອງພະສີວະລີໃຫ້ຟັງນີ້ບໍ່. ແມ່ຂອງພະສີວະລີນີ້ນະ ຕັ້ງທ້ອງພະສີວະລີນີ້ 7 ປີ ເຈັບທ້ອງຈະເກີດລູກອີກ 7 ມື້ ສົ່ງຜົວໄປຂໍພະພຸດທະເຈົ້າ ໄປກາບພະພຸດທະເຈົ້າ ໃຫ້ບອກຕາມຄຳຂ້ອຍວ່າເດີ ວ່າຂ້ອຍນີ້ຕັ້ງທ້ອງມາ 7 ປີ ເຈັບທ້ອງ 7 ມື້ແລ້ວເກີດລູກນີ້ນະ ບໍ່ເກີດຈັກເທື່ອ ເຈັບມາ 7 ມື້ແລ້ວ. ແຕ່ຂ້ອຍນຶກເຖິງພະພຸດ ພະທຳ ພະສົງແລ້ວ ຄວາມປຶ້ມປີຕິຍິນດີເພາະການຕາມລະລຶກເຖິງພະລັດຕະນະໄຕເກີດຂຶ້ນ ຄວາມທຸກມັນເລີຍສະຫງົບລົງ. ໃຫ້ເຈົ້າໄປກາບເພິ່ນຈັ່ງຊີ້ເດີ. ຜົວກໍໄປ. ພະພຸດທະເຈົ້າກໍບອກວ່າ ຂໍພະນາງສຸປະວາສາຈົ່ງຄອດບຸດດ້ວຍຄວາມສະຫວັດດີ, ຂໍບຸດຂອງລາວຈົ່ງໄດ້ຮັບຄວາມສະຫວັດດີເຖີດ. ພຸດທະເຈົ້າເວົ້າຈົບລົງ ທາງພຸ້ນເກີດລູກເລີຍ. ຜົວກັບໄປ. ໜ້າອັດສະຈັນຫຼາຍວ່າຊັ້ນ. ໜ້າອັດສະຈັນແທ້ ແຄ່ພຸດທະເຈົ້າກ່າວສ່ຳນີ້ນີ້ ເກີດລູກເລີຍທັນທີ. ຟ້າວກັບໄປຫາພຸດທະເຈົ້າອີກ. ນາງສຸປະວາສາບອກວ່າ ຂໍໃຫ້ພະອົງຈົ່ງມາຮັບທານຕະຫຼອດ 7 ມື້ເຖີດ, ເພາະຕອນນີ້ນາງສຸປະວາສານີ້ນະ ຕັ້ງທ້ອງມາ 7 ປີ, ເຈັບທ້ອງຢູ່ 7 ມື້, ຄອດບຸດດ້ວຍຄວາມສະຫວັດດີແລ້ວ, ຂໍນິມົນຮັບທານ 7 ມື້ຊະ. ເກີດມາແລ້ວຍ່າງເລີຍພວກທຸງ. ຖ້າມັນຢູ່ທ້ອງມາ 7 ປີແລ້ວ ເກີດແລ້ວຍ່າງເລີຍ ລົມເລີຍ ລົມກັບໝູ່ໄດ້ເລີຍ. ໜ້າອັດສະຈັນເດ້. ພະພຸດທະເຈົ້າກໍເລີຍໄດ້ຮັບການນິມົນກ່ອນໜ້ານີ້ແລ້ວ. ເມື່ອພະພຸດທະເຈົ້າຮັບນິມົນບ້ານຫຼັງນີ້ ເຮືອນຫຼັງນີ້ແລ້ວ ຈະບໍ່ໄປບ່ອນອື່ນເດ້ ນອກຈາກໄປເຄຍກັບເຂົາໃຫ້ເຂົ້າໃຈກ່ອນ. ລາວກໍມານິມົນພະພຸດທະເຈົ້າ. ພະພຸດທະເຈົ້າກໍບອກໃຫ້ພະໂມກຄັນລານະ, ຮູ້ຈັກພະໂມກຄັນລານະເນາະ? ພະໂມກຄັນລານະເປັນຜູ້ເລີດດ້ານລິດ, ມີລິດຫຼາຍ, ສາມາດດົນບັນດານອີ່ຫຍັງກໍໄດ້. ເຮັດສາລາຫຼັງນີ້ໃຫ້ກາຍເປັນທອງຄຳ ດ້ວຍການຄິດພຽງບໍ່ກີ່ສ້ຽວວິນາທີກໍໄດ້ເນາະ. ເຮັດໂລກທັງໂລກນີ້ໃຫ້ເຂົ້າມາຢູ່ທ່າມກາງຝ່າມືເພິ່ນ ດ້ວຍເວລາບໍ່ພຽງກີ່ວິນາທີກໍໄດ້. ອຳນາດຂອງຈິດ ເອີ້ນວ່າອະພິນຍາຈິດນີ້ນະ. ເກັ່ງຫຼາຍວ່າຊັ້ນເຖາະ. ບໍ່ຕ້ອງນັບດອກຫຼວງປູ່ນີ້ ຄູບານັ້ນນະ ເອົາໄປໄກໆເລີຍ ບໍ່ຕ້ອງມາໃກ້ອັນນັ້ນ. ອັນນີ້ເປັນພຽງຄາຖາຂອງພາມຊື່ໆ. ອັນນີ້ອຳນາດຂອງລິດແຄ່ຄິດຊື່ໆ ກໍອັນນັ້ນແຫຼະເນາະ. ພະພຸດທະເຈົ້າກໍບອກກັບພະໂມກຄັນລານະວ່າ ໂມກຄັນລານະ ໃຫ້ເຈົ້າໄປຄອບໄດ້ບໍ່ ໂຍມອຸປະຖາກເຈົ້າທີ່ມົນເຮົາໄປເຮືອນລາວມື້ອື່ນນີ້ນະ ຄອບໄດ້ບໍ່ວ່າອີກເຈັດມື້ລາວຈັ່ງໃຫ້ທານ? ພະໂມກຄັນລານະກໍໄປ. ພໍໄປຮອດກໍໄປເວົ້າເລີຍ ອຸບາສົກເອີຍ ຕອນນີ້ນາງສຸປະວາສາຕັ້ງທ້ອງ 7 ປີ ເຈັບທ້ອງເກີດລູກຢູ່ 7 ມື້ ລາວຄອດລູກດ້ວຍຄວາມສະຫວັດດີແລ້ວ ໄດ້ນິມົນພະພຸດທະເຈົ້າພ້ອມດ້ວຍພະສົງນີ້ນະ ໄປຮັບທານ 7 ມື້ ມື້ທີແປດເຈົ້າຈັ່ງໃຫ້ທານໄດ້ບໍ່? ພະອົງນີ້ກະບໍ່ໄດ້ແມ່ນຄົນໃຈໄມ້ໃຈລະກຳອີ່ຫຍັງເນາະ ແຕ່ລາວກໍຄິດນະ ຂ້ອຍຊິຍັງມີຊີວິດຢູ່ບໍ່ 7 ມື້ນີ້ນະ? ໄອ້ຄົນຄິດຈັ່ງຊີ້ເດ້ ເພາະຄວາມຕາຍນີ້ມັນລະບໍ່ເວັ້ນຜູ້ໃດເນາະ ມັນບໍ່ບອກໄວ້ກ່ອນອີກນະ. ລາວກໍເລີຍເວົ້າວ່າ ພະຄຸນເຈົ້າ ຫາກພະຄຸນເຈົ້າຮັບຮອງໄດ້ສາມຢ່າງນີ້ ຂ້ານ້ອຍຈະໃຫ້ໄປ. ສາມຢ່າງຄືຫຍັງແດ່? ໜຶ່ງ ຂ້ານ້ອຍຈະບໍ່ຕາຍຕະຫຼອດ 7 ມື້ນີ້. ສອງ ຊັບສົມບັດຂອງຂ້ານ້ອຍຈະຍັງຢູ່ຄືເກົ່ານີ້ຕະຫຼອດ 7 ມື້ນີ້. ສາມ ສັດທາຂ້ານ້ອຍຈະມີຢູ່ຄືເກົ່ານີ້. ພະໂມກຄັນລານະຜູ້ເລີດດ້ານລິດໄດ້ບັນດານອີ່ຫຍັງກໍໄດ້ເດ້ ແຕ່ບອກວ່າ ອຸບາສົກ ອາດຕະມາຮັບຮອງໄດ້ສອງຢ່າງເທົ່ານັ້ນ. ສອງຢ່າງຄືຫຍັງ? ໜຶ່ງ ອາດຕະມາຮັບຮອງວ່າເຈົ້າຈະບໍ່ຕາຍຕະຫຼອດ 7 ມື້ນີ້. ອາດຕະມາຮັບຮອງວ່າໂພຄະສົມບັດຂອງພໍ່ອອກຈະຍັງຢູ່ຕະຫຼອດ 7 ມື້ນີ້. ແຕ່ອາດຕະມາບໍ່ສາມາດຮັບຮອງສັດທາຂອງພໍ່ອອກໄດ້. ພໍ່ອອກຕ້ອງຮັບຮອງຕົວເອງຕົວນີ້ນະ. ຮັບຮອງຕົວເອງໄດ້ ຮັບຮອງໃຫ້ບໍ່ໄດ້. ຂະໜາດມີລິດມີເດດນະ ຍັງບໍ່ສາມາດຮັບຮອງສັດທາຂອງຄົນອື່ນໄດ້ນະ ຍາດໂຍມ. ເຮົານີ້ຕ້ອງຮັກສາເອງ ເພາະວ່າສັດທາມັນເກີດຂຶ້ນຍາກ ແຕ່ສິ່ງທີ່ຍາກກວ່າຫັ້ນກໍຄືຮັກສາມັນໃຫ້ຢູ່ດົນໆ. ຄືຄູບາອາຈານນີ້ນະ ຟັງທຳ ເຂົ້າໃຈທຳມະແລ້ວ ໂອ້ ເຫັນໂທດຂອງການຢູ່ຄອງເຮືອນ ອອກບວດເປັນບັນພະຊິດ ສັດທາດີໆ ມອບກາຍຖວາຍຊີວິດ ຊິບໍ່ເອົາຫຍັງເລີຍ. ແຕ່ສຸດທ້າຍສິກຂາລາເພດກໍຫຼາຍເດ້. ຍ້ອນຫຍັງ? ສັດທາມັນບໍ່ໄດ້ຢູ່ຕະຫຼອດ. ຮັກສາສັດທານີ້ມັນຍາກກວ່າການເຮັດສັດທາໃຫ້ເກີດອີກນະ. ມັນຍາກເດ້. ພະອົງນັ້ນກໍເລີຍບອກວ່າ ເອົາ ຕົກລົງ ຄັນຊັ້ນທ່ານຮັບຮອງໃຫ້ຂ້ານ້ອຍສອງ ຂ້ານ້ອຍຈະຮັບຮອງຂ້ານ້ອຍເອງ ສັດທານີ້. ເຮັດຈັ່ງໃດລະສັດທາຈະຢູ່ຕະຫຼອດ? ມັນຍາກອະເນາະ. ດຽວກໍເຫັນຮູບທີ່ບໍ່ໜ້າພໍໃຈ ສັດທາຫາຍເລີຍເດ້. ໄດ້ຍິນສຽງທີ່ບໍ່ພໍໃຈ ໄດ້ຍິນຄຳເວົ້າທີ່ບໍ່ຖືກໃຈ ສັດທາຫາຍອີກແລ້ວ. ໄດ້ກິ່ນທີ່ບໍ່ຊອບໃຈ ໄດ້ລົດຊາດ ໄດ້ສຳຜັດ ໄດ້ຮູ້ສຶກຢ່າງໃດຢ່າງໜຶ່ງທີ່ບໍ່ໜ້າພໍໃຈ ຫຼືເປັນສິ່ງທີ່ໜ້າພໍໃຈ ແລ້ວດຶງເຮົາໄປ ສັດທາຫາຍອີກແລ້ວ. ເຮົາດັນຕ້ອງເຫັນຮູບຢູ່ທຸກເວລາ ຕ້ອງຟັງສຽງຢູ່ຕະຫຼອດ ຕ້ອງດົມກິ່ນ ຕ້ອງຊິມລົດຊາດ ຕ້ອງໄດ້ສຳຜັດ ແລະ ຕ້ອງຮູ້ສຶກນຶກຄິດຢູ່ຕະຫຼອດເວລານີ້ນະ ມັນຈະຮັກສາສັດທາໃຫ້ໄດ້ເປັນຢ່າງດີນີ້ຍາກນະ. ສະນັ້ນ ພະອົງເລີຍບອກວ່າ ຟ້າວຂົນຂວາຍໃນຄຸນງາມຄວາມດີ ໃຫ້ຫ້າມຈິດເສຍຈາກ. ຄັນແມ່ອອກໝອນປະໝາດ ຜັດວັນປະກັນພຸ້ງ, ມື້ນີ້ຈັ່ງເຮັດ ມື້ໃໝ່ຈັ່ງເຮັດ ເດືອນໃໝ່ຈັ່ງເຮັດ ອາດຈະຢູ່ບໍ່ຮອດ ອັນໜຶ່ງນະ. ອັນສອງມາກໍຄືສັດທາເຈົ້າອາດຈະບໍ່ຄືເກົ່າອີກ. ມາສັງເກດເບິ່ງຕົວເອງແມ່ນ ບາງເທື່ອນີ້ ໂອ້ ຂ້ອຍຕຽມຊິໃຫ້ເທົ່ານີ້ແລ້ວລະ ທານນີ້ນະ ດົນໄປຈັກໜ້ອຍ ເທົ່ານີ້ກໍພໍລະ. ມັນລົດລົງຂະໜາດເລີຍເດ້ເນາະ. ອາລົມຕ່າງໆມັນມາ ຢ້ານລຳບາກບາງຄົນ ແມ່ນບໍ່? ໃຫ້ແລ້ວຢ້ານລຳບາກ. ສະນັ້ນເນາະ ເພິ່ນເລີຍບອກວ່າ ເອວັງທານັງນະທີຍະຕິ ຄົນໃຫ້ທານບໍ່ໄດ້ ຍ້ອນສອງຢ່າງນີ້ແຫຼະ ຄືຄວາມຂີ້ຖີ່ ແລະ ຄວາມປະໝາດ. ຕ້ອງຂົ່ມຄວາມຂີ້ຖີ່ບໍ່ພວກເຮົານີ້? ມາໃຫ້ທານມື້ນີ້ ຂົ່ມຢູ່ຫວາ? ແຕ່ໄອ້ຄວາມປະໝາດນີ້ໜັກກວ່າຄວາມຂີ້ຖີ່ອີກເດີ. ຕ້ອງຂົ່ມພໍສົມຄວນແມ່ນບໍ່? ເພິ່ນກໍເລີຍເວົ້າຕໍ່ວ່າ ປຸນຍະມາກັງຂະມາເນນະ ເທຍັງໂຫຕິວິຊານະຕາ. ວິຊານະຕາແປວ່າຜູ້ມີປັນຍາຮູ້ແຈ້ງ. ປຸນຍັງອາກັງຂະມາເນນະ ຫວັງຢູ່ເຊິ່ງບຸນຫັ້ນນະ ຄວນເປັນຜູ້ໃຫ້ເດີ ຄວນໃຫ້ສິ່ງທີ່ຄວນໃຫ້. ຄັນຫວັງບຸນລະຕ້ອງໃຫ້ ເພິ່ນວ່າ ຕ້ອງຫາອຸບາຍໃຫ້ໃຫ້ໄດ້ ຫາວິທີໃຫ້ໃຫ້ໄດ້. ມາສັງເກດເບິ່ງບາງບຸກຄົນເນາະ ງານອີ່ຫຍັງກໍຕາມ, ວັນເກີດລູກກະໃຫ້ໄດ້ເຮັດບຸນ, ວັນເກີດຜົວກະໃຫ້ໄດ້ເຮັດບຸນ, ວັນເກີດໂຕເອງກະໃຫ້ໄດ້ເຮັດບຸນ, ວັນເກີດຊູ້ ວັນເກີດແຟນໃຫ້ໄດ້ເຮັດບຸນເບິດ. ຫາອຸບາຍໃນການເຮັດບຸນ. ວັນຕາຍຂອງພໍ່ ວັນຕາຍຂອງແມ່ ຄົບຮອບມື້ຕາຍຂອງເພິ່ນເທົ່ານີ້ປີ ເທົ່ານັ້ນປີ, ຫາວິທີເຮັດບຸນ. ໄອ້ຄົນທີ່ເຂົາມີປັນຍາເຫັນແຈ້ງນະ ບາງເທື່ອອາດຈະໄປເຮັດເລີຍ, ຄອບຄົວກໍອາດຈະບໍ່ເຫັນດີນຳ ບາງຢ່າງແມ່ນບໍ່? ຫາອຸບາຍແບບນີ້ຊະ, ວັນສຳຄັນແນວນີ້ ວັນສຳຄັນແນວນັ້ນ. ອັນນີ້ຄົນສະຫຼາດນະ, ວິຊາໜ້າຕາ ແປວ່າຜູ້ມີປັນຍາຮູ້ແຈ້ງນີ້ ເຫັນແບບນີ້. ຫວັງບຸນຢູ່ກັບຫາອຸບາຍໃນການໃຫ້ທານ. ຄືເຮົາມື້ນີ້ແຫຼະ ເຮົາກໍຫາອຸບາຍ ເພິ່ນຊິເປີດຮຽນໄດ້ເນາະ, ແທນທີ່ນີ້ ມື້ອື່ນໆເຮົາກໍສາມາດຖວາຍໄດ້ແມ່ນບໍ່ ເຄື່ອງພວກນີ້? ແຕ່ວ່າປາລົບເລື່ອງໂຄງການ ເພິ່ນຈະເປີດຮຽນມື້ມໍໆນີ້ແຫຼະ ມື້ອື່ນນີ້ແຫຼະ ບໍ່ແມ່ນມໍໆດອກ ວັນທີ 1 ເດືອນ 5 ນີ້ແຫຼະ ເປັນມື້ເປີດຮຽນ. ມື້ນີ້ກໍ 30 ແລ້ວ ເຮົາກໍເລີຍມາເຮັດຊະກ່ອນເນາະ. ແຕ່ວ່າພວກເຮົານີ້ນະ ຕ້ອງຍອມຮັບຕາມຄວາມເປັນຈິງ, ຈິດໃຈຂອງພວກເຮົາບໍ່ປົກກະຕິນະ, ມັນບໍ່ຄ່ອຍປົກກະຕິ ເພາະອຳນາດຂອງກິເລດ. ດຽວກໍດີ ດຽວກໍຮ້າຍ ດຽວກໍດີ ດຽວກໍຮ້າຍ. ການຕາມຮັກສາໃຈກໍເປັນສິ່ງທີ່ສຳຄັນ. ຄັນຄວາມຂີ້ຖີ່ມັນປາກົດຂຶ້ນມາແລ້ວ, ມະນຸດທັງຫຼາຍມັນບໍ່ປາກົດເດ້. ຄວາມຂີ້ຖີ່ເກີດຂຶ້ນແລ້ວ ມັນມີແຕ່ຄວາມໂລບເປັນຕົ້ນຄອບງຳ, ມັນເຮັດໃຫ້ຄວາມດີມັນບໍ່ປາກົດ. ຄືມີພະສູດສູດໜຶ່ງທີ່ພະຜູ້ມີພະພາກເຈົ້າຕັດໄວ້ໃນຄຳພີສັງຍຸດຕະນິກາຍ. ມີມານົບຄົນໜຶ່ງ ຊື່ວ່າອະຊິຕະມານົບ. ອະຊິຕະມານົບນີ້ເປັນບໍລິວານຂອງພາມພາວະລີ. ເຂົາສອນກັນໃຫ້ຮູ້ວິທີການເບິ່ງວ່າຜູ້ໃດເປັນພະພຸດທະເຈົ້າ, ທຳນາຍລັກສະນະຂອງພະພຸດທະເຈົ້າວ່າອາການກິລິ ອາການຂອງສິ່ງຕ່າງໆຂອງພະພຸດທະເຈົ້ານີ້ນະ ມີເຄື່ອງບອກວ່າຈະເປັນພະພຸດທະເຈົ້າ. ເຂົາກໍສອນກັນມາແຕ່ດຶກດຳບັນ. ອັນນີ້ເປັນຕຳລາຂອງພາມເນາະ. ພາມພາວະລີກໍເລີຍສົ່ງລູກສິດໄປ, ສົ່ງລູກສິດໄປ ໃຫ້ໄປເບິ່ງລັກສະນະວ່າ ອັນເຂົາຍ້ອງເຂົາຍໍ ເຂົາສັນລະເສີນກັນວ່າເປັນພະພຸດທະເຈົ້ານີ້ນະ ແມ່ນແທ້ບໍ່? ແມ່ນແທ້ຫຼືບໍ່? ລາວກໍໄປພ້ອມບໍລິວານ 1000 ບໍ່ໄດ້ໄປ. ລາວບໍ່ໄດ້ເຄົາລົບພະພຸດທະເຈົ້າເດ້, ບໍ່ໄດ້ເຄົາລົບພະພຸດທະເຈົ້າເລີຍ, ແຕ່ຢາກໄປເບິ່ງຊື່ໆວ່າແມ່ນພະພຸດທະເຈົ້າແທ້ບໍ່, ຕົວະກັນຊື່ໆຕິບໍ? ທີ່ນັ້ນກໍໄປ, ໄປແລ້ວເຫັນອະໄວຍະວະຕ່າງໆຂອງພະພຸດທະເຈົ້ານະ ຄົບໝົດເລີຍ, ເຫຼືອສອງຢ່າງທີ່ຍັງບໍ່ເຫັນ. ສອງຢ່າງທີ່ຍັງບໍ່ເຫັນ, ໜຶ່ງຄື ລີ້ນຂອງພະອົງນີ້, ໃນຕຳລາບອກວ່າລີ້ນຂອງພະອົງຕ້ອງເລຍໜ້າຜາກ, ແຍ່ເຂົ້າຫູໄດ້, ແຍ່ເຂົ້າດັງໄດ້ ແລະ ຕ້ອງເອົາລີ້ນມາປົກໜ້າຜາກໄດ້. ຄວາມອ່ອນ ຄວາມນຸ້ມຂອງລີ້ນຂອງເພິ່ນຫັ້ນນະ. ແລະ ຄຸຍຫະ, ຄຸຍຫະຄືອົງຄະຊາດ. ໄອ້ຄຸຍຫະ ຄຸຍຫະນີ້ນະ ຄືເຊື່ອງຊ້ອນ, ອະໄວຍະວະທີ່ເຊື່ອງຊ້ອນ. ພະຄຸຍຫະ ຫຼື ອົງຄະຊາດຂອງພະພຸດທະເຈົ້ານີ້ນະ ຈະບໍ່ເໝືອນຄົນປົກກະຕິ, ຈະຢູ່ໃນຝັກເໝືອນກັບຊ້າງ, ບໍ່ຄືຄົນປົກກະຕິເດ້. ພິເສດ. ລາວກໍເບິ່ງໝົດເລີຍ ບໍ່ເຫັນສອງຢ່າງນີ້ເວີຍ. ພະພຸດທະເຈົ້າຮູ້ໃຈບໍ່? ສະແດງໃຫ້ລາວເຫັນເດ້. ພະອົງກໍເຮັດລີ້ນອອກມາເລຍປົກໜ້າຜາກ, ເອົາລີ້ນໄປແຍ່ຫູ, ແຍ່ຫູທັງສອງຂ້າງ, ແຍ່ເຂົ້າໄປໃນດັງໃຫ້ລາວເຫັນ, ໃຫ້ລາວເຊື່ອນະ, ລາວຈັ່ງຊິນ້ອມໃຈເຊື່ອ, ລາວຈັ່ງຊິມີການຟັງທຳເນາະ, ຈັ່ງຊິມີການຟັງທຳ. ລາວກໍເຮັດ, ພະພຸດທະເຈົ້າກໍເຮັດໃຫ້ເບິ່ງ, ສະແດງຮອດອົງຄະຊາດໃຫ້ເຫັນ, ເພື່ອໃຫ້ເຂົາສັດທາ, ໃຫ້ສັດທາມັນເກີດຂຶ້ນໃຫ້. ລາວກໍເລີຍມີສັດທານະ, ມີສັດທາຂຶ້ນແຈ້ງ. ສຸດທ້າຍແລ້ວກໍມີການຖາມທຳມະ ແລ້ວກໍບັນລຸເປັນພະອະລະຫັນ ພ້ອມດ້ວຍບໍລິວານອີກ 1000. ໄປຖາມປັນຫາເທື່ອດຽວ ພີ່ນ້ອງມ່ວນ, ປັນຫາລາວຖາມວ່າຈັ່ງໃດ? ແມ່ນອີ່ຫຍັງປົກປິດໂລກເອົາໄວ້, ຫໍ່ຫຸ້ມໂລກເອົາໄວ້? ແມ່ນຫຍັງຫໍ່ຫຸ້ມໂລກເອົາໄວ້? ໂລກນີ້ບໍ່ປາກົດຍ້ອນຫຍັງ? ແມ່ນຫຍັງເປັນເຄື່ອງສາບທາໂລກ? ແມ່ນຫຍັງເປັນໄພໃຫຍ່ຂອງໂລກ? ມື້ນີ້ໃຫ້ເອົາຄຳຖາມຂອງອະຊິຕະມານົບເນີ້ຍ, ຄຳຖາມຄຳຕອບຈາກພະພຸດທະເຈົ້ານີ້ແຫຼະ ໃຫ້ຈື່ເນາະ. ລາວຖາມສີ່ຄຳຖາມ: ແມ່ນຫຍັງຫໍ່ຫຸ້ມໂລກເອົາໄວ້? ແມ່ນຫຍັງເຮັດໃຫ້ໂລກບໍ່ປາກົດ? ແມ່ນຫຍັງສາບທາ ເປັນເຄື່ອງສາບທາໂລກ ແລະ ແມ່ນຫຍັງເປັນໄພໃຫຍ່ຂອງໂລກ? ພະຜູ້ມີພະພາກເຈົ້າກໍເລີຍຕັດວ່າ ອະວິດຊາຫໍ່ຫຸ້ມໂລກເອົາໄວ້. ຈື່ໄດ້? ອະວິດຊາຫໍ່ຫຸ້ມໂລກເອົາໄວ້. ໂລກບໍ່ປາກົດເພາະຄວາມຂີ້ຖີ່ ແລະ ຄວາມປະໝາດ. ຕັນຫານັ້ນແຫຼະ ເຮົາກ່າວວ່າເປັນເຄື່ອງສາບທາໂລກ. ທຸກເປັນໄພໃຫຍ່ຂອງໂລກ. ຈື່ເນາະ? ພະອົງບອກວ່າອະວິດຊາຫໍ່ຫຸ້ມໂລກ. ອ້າວ ໂລກແນວນີ້ຫວາ? ອະວິດຊາມັນເປັນນາມະທຳ, ມັນຫໍ່ຫຸ້ມໂລກໄວ້ແບບໃດ? ບໍ່ແມ່ນ. ຄຳວ່າໂລກນີ້ບໍ່ແມ່ນໜ່ວຍໂລກ. ໂລກມີຫຼາຍຢ່າງເດ້. ໜ່ວຍໂລກທີ່ເອີ້ນວ່າໂອກາສະໂລກ. ແຕ່ໂລກນີ້ຄືໂລກຄືໝູ່ສັດ. ໝູ່ສັດຄືພວກເຮົານີ້ຖືກຄວາມບໍ່ຮູ້ປິດບັງເອົາໄວ້. ເມື່ອເຈົ້າບໍ່ຮູ້ ເຈົ້າກໍເລີຍຕິດຢູ່ໃນໂລກນີ້. ມັນຫໍ່ຫຸ້ມເຈົ້າເອົາໄວ້ ເຈົ້າກໍເລີຍອອກຈາກມັນບໍ່ໄດ້. ເໝືອນກັບສັດທີ່ຖືກຕາຂ່າຍຂອງນາຍພານຫັ້ນນະ. ຕາຂ່າຍຂອງນາຍພານຫຸ້ມເອົາໄວ້ ດີ້ນປານໃດມັນກໍບໍ່ອອກ. ອະວິດຊາຈຶ່ງປຽບສະເໝືອນຕາຂ່າຍ, ພວກເຮົາຈຶ່ງປຽບສະເໝືອນກັບນົກນະ. ເມື່ອຖືກອະວິດຊາຫໍ່ຫຸ້ມເອົາໄວ້ ກໍດີ້ນລົນຢູ່ໃນໂລກນີ້ແຫຼະ, ດີ້ນລົນຢູ່. ພະພຸດທະເຈົ້າເລີຍບອກວ່າ ອະວິດຊານີ້ແຫຼະເປັນເຄື່ອງຫໍ່ຫຸ້ມໂລກ, ຄືຫໍ່ຫຸ້ມສັດໂລກເອົາໄວ້. ເຮົາບໍ່ຮູ້ແຈ້ງຕາມຄວາມເປັນຈິງ, ເຮົາກໍເລີຍເຮັດທັງຄວາມດີ, ເຮັດທັງຄວາມຊົ່ວ. ເມື່ອຄວາມດີສົ່ງຜົນກໍໄດ້ສະເຫວີຍສຸກໄປ, ເມື່ອຄວາມຊົ່ວສົ່ງຜົນກໍຕ້ອງປະສົບທຸກໄປ. ເຮົາດັນເຮັດທັງສອງຢ່າງ ແລະ ເຮັດຢູ່ເລື້ອຍໆ. ບາງເທື່ອກໍຄິດດີ, ບາງເທື່ອກໍຄິດບໍ່ດີ. ບາງເທື່ອກໍເວົ້າດີ, ບາງເທື່ອກໍເວົ້າບໍ່ດີ, ບາງເທື່ອກໍເຮັດດີ, ບາງເທື່ອກໍເຮັດບໍ່ດີຢູ່. ມັນກໍລໍຖ້າສົ່ງຜົນໄປຕາມທຳມະຊາດຂອງຄົນທີ່ມີກິເລດ. ມື້ໜຶ່ງໆນີ້ນະ ກຸສົນເກີດຂຶ້ນໄດ້ເຄິ່ງຊົ່ວໂມງ ຖືວ່າດີຫຼາຍແລ້ວ. ກຸສົນເກີດຂຶ້ນໄດ້ເຄິ່ງຊົ່ວໂມງນະ, 24 ຊົ່ວໂມງນີ້ນະ, ເອົາ ສົມມຸດເຮົາແບ່ງຫຼັບໄປສັກ 6 ຊົ່ວໂມງ ຫຼື 8 ຊົ່ວໂມງ ຕັດອອກໄປແລ້ວເດ້ເນາະ, ເຫຼືອອີກ 10 ກວ່າຊົ່ວໂມງນີ້ນະ ເປັນບຸນໄດ້ເຄິ່ງຊົ່ວໂມງ ຖືວ່າດີແລ້ວ, ຖືວ່າດີຫຼາຍ. ເປັນຫຍັງເພິ່ນຈຶ່ງສັນລະເສີນພາວະນາ? ເພາະພາວະນານີ້ນະ ມັນເປັນບຸນຢູ່ຕະຫຼອດ. ທານນີ້ໃຫ້ຕອນສະຫຼະນັ້ນແຫຼະເປັນເນາະ, ເຊົາສະຫຼະແລ້ວກໍໄປລົມກັນ, ໂອ້ຍ ກິນເຂົ້າແຊບມ່ວນຢູ່ພຸ້ນແຫຼະ, ໝົດແລ້ວເດ້ກຸສົນ. ມັນເກີດຂຶ້ນໃນຕອນສະຫຼະເດ້. ຕອນໄປກິນອາຫານແມ່ນຫຍັງລະແຊບ? ຕັນຫາ. ບໍ່ແຊບຢາກຮ້າຍຜູ້ຕຳບັກຫຸ່ງ ໂທສະ. ຕຳແຈ່ວຄືເຄັມແທ້ ໂທສະອີກລະ. ເຫັນບໍ່? ກຸສົນມັນກໍເລີຍເກີດຂຶ້ນໜ້ອຍ. ສະນັ້ນພະອົງເລີຍບອກວ່າ ອະວິດຊາຫໍ່ຫຸ້ມໂລກ. ອະວິດຊານີ້ມັນຫໍ່ຫຸ້ມໂລກເອົາໄວ້ ແລະ ຄວາມຂີ້ຖີ່ ແລະ ຄວາມປະໝາດ ເຮັດໃຫ້ໂລກບໍ່ປາກົດ. ຄືສັດໂລກນີ້ນະ, ສັດໂລກນີ້ບໍ່ປາກົດ, ການໃຫ້ທານບໍ່ປາກົດ. ເມື່ອຄວາມຂີ້ຖີ່ເກີດຂຶ້ນ, ການໃຫ້ທານບໍ່ປາກົດ. ເມື່ອຄວາມປະໝາດເກີດຂຶ້ນ, ການໃຫ້ທານບໍ່ປາກົດ. ເມື່ອເຈົ້າປະໝາດເລີນເລີຢູ່, ສີນກໍບໍ່ປາກົດ, ພາວະນາບໍ່ປາກົດ, ຄຸນງາມຄວາມດີມັນບໍ່ປາກົດ. ເພິ່ນເລີຍບອກວ່າໂລກບໍ່ປາກົດ ເພາະຄວາມຂີ້ຖີ່ ແລະ ຄວາມປະໝາດ. ໄອ້ຄຳວ່າປາກົດເປັນຊື່ຂອງບຸນ. ບຸນມັນບໍ່ເກີດຂຶ້ນຫັ້ນນະ ກໍຍ້ອນຄວາມຂີ້ຖີ່ ແລະ ຄວາມປະໝາດນີ້ ເພິ່ນວ່າ. ທານກໍຕາມ, ສີນກໍຕາມ, ພາວະນາເປັນຕົ້ນກໍຕາມ, ມັນບໍ່ປາກົດເພາະຄວາມຂີ້ຖີ່ ແລະ ຄວາມປະໝາດ. ຂໍ້ທີສາມ, ຕັນຫາເປັນເຄື່ອງສາບທາໂລກເອົາໄວ້. ເຄື່ອງສາບທາຄືເຮັດໃຫ້ຕິດຢູ່ເນາະ, ເໝືອນກັບລິງຕິດຕັງ ເພິ່ນວ່າ. ເວລາເຂົາຈະຈັບລິງນີ້ ເຂົາຈະເອົາຕັງໄປໃສ່ຕົ້ນໄມ້ ໃສ່ກິ່ງໄມ້, ລິງມັນຈັບປຶບ ຕິດແລ້ວເນາະ, ດຶງບໍ່ອອກ, ມືຂ້າງໃໝ່ຈັບປຶບອີກ, ທັງສອງຂ້າງບໍ່ອອກ, ຕີນສອງຂ້າງຢັນຕຶບອີກ, ຕິດເຂົ້າໄປອີກ. ເມື່ອສີ່ຂ້າງມັນບໍ່ອອກລະດີ້ນບາດນີ້, ທັງຫາງທັງໂຕຕິດຢູ່ໃນຕັງນີ້, ເມື່ອສະບາຍບໍ່ບາດນີ້? ທຸກທໍລະມານ. ເຮົາຄືກັນນີ້ນະ, ເຮົາຖືກຕັນຫາ ຖືກກາມະຕັນຫາເປັນຕົ້ນນີ້ນະ ຕິດ, ສາບທາເຮົາໃຫ້ຕິດໃນຮູບ, ສາບທາໃຫ້ເຮົາຕິດໃນສຽງ, ໃນກິ່ນ, ໃນລົດຊາດ, ໃນສຳຜັດ, ສາບທາໃຫ້ເຮົາຕິດໃນລາບ, ໃນສັກກາລະ, ໃນຄຳສັນລະເສີນ, ໃນສຸກຕ່າງໆ. ຕັນຫານີ້ມັນສາບທາເຮົາເອົາໄວ້, ເຮົາເລີຍບໍ່ສາມາດພົ້ນໄປຈາກໂລກນີ້ໄດ້. ຢ່າລືມບອກຕົວເອງເດີ ລິງນ້ອຍ. ແມ່ອອກໝອນໄປພາແມ່ອອກຕໍ່ເນາະ, ໄປແຍງແວ່ນແລ້ວກໍ ລິງເອີຍ ລິງເອີຍ ຈັ່ງຊີ້ນະ. ເອົາ ເຈົ້າຕິດໃນຕັງນີ້ລະ, ໄປຮຽນທຳມະກໍໄປນຳໝູ່ບໍ່ໄດ້, ໄປຟັງທຳກໍໄປບໍ່ໄດ້, ສົມມຸດຊະເນາະ. ໄປປະຕິບັດທຳກໍໄປບໍ່ໄດ້ ຕິດຢູ່ໃນລາບສັກກາລະ ຄຳສັນລະເສີນ ຕິດຢູ່ໃນຊື່ສຽງ ຕິດຢູ່ໃນອີ່ຫຍັງຕ່າງໆ. ເຈົ້າກໍບໍ່ຕ່າງຫຍັງຈາກລິງນັ້ນແຫຼະ ເຈົ້າຍິນດີເປັນລິງຕອນນີ້. ຢ່າລືມໄປແຍງແວ່ນເດີ ສະຫຼະບໍ່ໄດ້ເລີຍ ກໍສະແດງວ່າຕິດເນາະ ອອກບໍ່ໄດ້. ເຮົາກໍຕ້ອງສະຫຼະແດ່ໃດ໋ ບາງເທື່ອກໍໄດ້ເນາະ ຕ້ອງສະຫຼະແດ່ ເຮັດກຸສົນຄຸນງາມຄວາມດີ. ທຸກເປັນໄພໃຫຍ່ຂອງໂລກ ພະພຸດທະເຈົ້າບອກວ່າ ໄພແປວ່າສິ່ງທີ່ໜ້າຢ້ານກົວ ສິ່ງທີ່ເຮັດໃຫ້ຂົນພອງສະຫຍອງເກົ້າ. ແມ່ນຫຍັງລະ? ທຸກນີ້ແຫຼະ. ບໍ່ມີຜູ້ໃດມັກທຸກ. ມັກບໍ່ທຸກຕອນນີ້? ບໍ່ມັກ. ແຕ່ກໍຍັງເຮັດຢູ່ ເຫດຂອງຄວາມທຸກຫັ້ນນະ ແຕ່ວ່າບໍ່ມັກທຸກ. ທຸກຄືຫຍັງລະ? ຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍ, ຄວາມພັດພາກຈາກຂອງຮັກຫວງແຫນ, ຄວາມປະສົບພົບເຈີກັບສິ່ງທີ່ບໍ່ຮັກບໍ່ໜ້າພໍໃຈ, ຄວາມຜິດຫວັງຊ້ຳຊອກ ເປັນຊື່ຂອງທຸກ. ແລະຜູ້ໃດເກີດອະ? ຮ່າງກາຍ ແລະຈິດໃຈນີ້ແຫຼະເກີດຂຶ້ນນະ ຂັນຫ້ານີ້ແຫຼະ. ຜູ້ໃດແກ່? ຮ່າງກາຍ ແລະຈິດໃຈ ຄືຂັນຫ້ານີ້ແຫຼະແກ່. ຜູ້ໃດຕາຍ? ກໍຮ່າງກາຍ ແລະຈິດໃຈນີ້ຕາຍ. ຜູ້ໃດພັດພາກ? ຮ່າງກາຍ ແລະຈິດໃຈນີ້ແຫຼະພັດພາກ. ແມ່ນຜູ້ໃດປະສົບສິ່ງທີ່ບໍ່ໜ້າພໍໃຈ? ຮ່າງກາຍ ແລະຈິດໃຈນີ້. ແມ່ນຜູ້ໃດຜິດຫວັງ? ກໍນີ້ແຫຼະ ບໍ່ແມ່ນຢ່າງອື່ນ ແມ່ນບໍ່? ຄັນຕາບໃດກໍຕາມ ເຈົ້າຍັງມີຮ່າງກາຍ ແລະຈິດໃຈຢູ່ ເຈົ້າກໍຍັງມີທຸກ. ທຸກນີ້ແຫຼະເປັນໄພໃຫຍ່ຂອງໂລກ. ຍ້ອນເຈົ້າມີຮ່າງກາຍ ມີຈິດໃຈ ເຈົ້າຈຶ່ງທຸກ. ບໍ່ແມ່ນແນວອື່ນເລີຍເດ້ທຸກນີ້. ມີແຕ່ກາຍກັບໃຈນີ້ທີ່ທຸກ. ຕົ້ນເສົາມັນກໍບໍ່ທຸກ. ບໍ່ເຊື່ອເອົາຄ້ອນໄປທຸບມັນ ມັນກໍເຊີຍ ແມ່ນບໍ່? ໄອ້ຮ່າງກາຍ ແລະຈິດໃຈນີ້ນະ ມັນເປັນທຸກນະດຽວນີ້. ແຕ່ເຮົາລະເຮັດບຸນຈັ່ງໃດ? ພຸ້ນເດ້ ເພິ່ນຕັ້ງ ສາທຸເດີ ສາທຸເດີ ກ່ອນເພິ່ນຈະແລ້ວຫັ້ນນະ ຍັງຖິ້ມບໍ່ໄດ້ອັນຂັນຫ້ານີ້ນະ. ປາດຖະໜາໃຫ້ມີຂັນຫ້າ ແຕ່ຢ່າງໜ້ອຍໆກໍຕ້ອງມີນິບພານເນາະ. ເປັນຫຍັງສາລະວັດມັກພະເຮົາເວົ້າ ນິບພານະປັດຈະໂຍໂຫຕຸ ຂໍໃຫ້ເປັນປັດໄຈແກ່ພະນິບພານເດີຫັ້ນນະ. ເພາະບໍ່ຢາກໃຫ້ມີຂັນຫ້ານີ້ ມັນມີທຸກ. ໄປເກີດເປັນເທວະດາກໍຍັງມີຂັນຫ້າ ໄປເກີດເປັນພົມກໍຍັງມີຂັນຫ້າ. ເມື່ອຍັງມີຂັນຫ້າຢູ່ກໍຍັງວຽນຢູ່ ວຽນ ໂອກາດໄປນະລົກກໍ 99.99% ຢູ່ຄືເກົ່າ ຍັງມີເທົ່າກັນໝົດເລີຍ. ເຈົ້າຈະເປັນພົມ ເປັນເທວະດາ ເປັນມະນຸດ ໂອກາດໄປນະລົກສ່ຳກັນໝົດ. ເຮັດຈັ່ງໃດລະບັດນີ້ແມ່ອອກມອນ? ເມື່ອເຮົາເຫັນວ່າທຸກເປັນໄພໃຫຍ່ຂອງໂລກ ກໍຕ້ອງອອກຈາກທຸກເນາະ. ອະຊິຕະມານົບກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ ກະແສນີ້ນະ ຂ້ານ້ອຍມັນໄຫຼໄປໃນທີ່ທັງປວງ ແມ່ນຫຍັງຂ້ານ້ອຍເປັນເຄື່ອງກັ້ນກະແສນີ້? ກະແສອັນບຸກຄົນກັ້ນດ້ວຍອີ່ຫຍັງ? ປິດມັນດ້ວຍອີ່ຫຍັງ? ກະແສອີ່ຫຍັງ? ຄັນຄົນປຶກໆຄືເຮົານີ້ ແມ່ນຫຍັງ? ຢູ່ຊື່ໆກັບກະແສ ແມ່ນຫຍັງເປັນເຄື່ອງກັ້ນ? ແຕ່ລາວຟັງແລ້ວລາວບັນລຸທຳໄປເລີຍເດ້. ເຮົາກໍເລີຍຈຳເປັນຕ້ອງໄດ້ຟັງຄຳອະທິບາຍຈາກພະອັດຖະກະຖາຈານ ທີ່ເພິ່ນຟັງໃນຂະນະນັ້ນແຫຼະ ເພິ່ນອະທິບາຍໄວ້. ແມ່ນຫຍັງເປັນກະແສ? ກິເລດ ມີຕັນຫາເປັນຕົ້ນ ເອີ້ນວ່າກະແສ. ມັນໄຫຼໄປໃນທີ່ທັງປວງ ໄຫຼໄປໃນຫຍັງ? ໄຫຼໄປທາງຕານີ້ ກິເລດນະ. ໄປເຫັນຮູບແລ້ວກໍມັກກະຊັງຢູ່ນີ້ ແມ່ນບໍ່? ມັນໄຫຼໄປທາງຕານີ້ ມັນໄຫຼໄປທາງຫູນີ້ນະ ໄປຟັງສຽງແລ້ວກໍມັກ ບໍ່ມັກກະຊັງຢູ່ນີ້. ມັນໄຫຼໄປທາງດັງ ທາງລີ້ນ ທາງກາຍ ທາງໃຈນີ້. ໄອ້ກິເລດນີ້ເອີ້ນວ່າກະແສ ໄຫຼໄປໃນອາຍະຕະນະທັງຫົກ ຄືຕາ, ຫູ, ດັງ, ລີ້ນ, ກາຍ, ໃຈນີ້. ໄຫຼໄປຫາຫຍັງ? ໄຫຼໄປຫາຮູບ, ສຽງ, ກິ່ນ, ລົດ, ສຳຜັດ, ທຳມາລົມ. ເວົ້າເປັນພາສາບ້ານເຮົາງ່າຍໆ ຄືໄຫຼໄປຫາລາບ, ສັກກາລະ, ຄຳສັນລະເສີນ, ໄຫຼໄປຫາຄວາມສຸກ, ໄຫຼໄປຫາຄຳຍ້ອງຍໍ ເປັນຕົ້ນນະ. ມັນໄຫຼໄປນີ້ ກິເລດນີ້. ແມ່ນຫຍັງເປັນເຄື່ອງກັ້ນມັນນໍ? ແມ່ນຫຍັງເປັນເຄື່ອງກັ້ນມັນ ແລະ ເພິ່ນປົກປິດມັນດ້ວຍອີ່ຫຍັງ ໄອ້ກະແສນີ້ນະ? ພະພຸດທະເຈົ້າກໍເລີຍບອກວ່າ ທ່ານຖາມບັນຫານີ້ມາວ່າ ກະແສໄຫຼໄປໃນທີ່ທັງປວງນີ້ ແມ່ນຫຍັງເປັນເຄື່ອງກັ້ນກະແສ? ກະແສນີ້ບຸກຄົນປົກປິດມັນດ້ວຍອີ່ຫຍັງ? ເຮົາຈະຕອບໃຫ້ທ່ານເດີ. ສະຕິນັ້ນແຫຼະເປັນເຄື່ອງກັ້ນກະແສ. ກະແສໄຫຼໄປໃນທີ່ຕ່າງໆ ຄັນສະຕິເກີດຂຶ້ນປຶບ ບໍ່ໂລບບໍ່ໂກດ, ກິເລດບໍ່ເກີດຕອນສະຕິເກີດຂຶ້ນ ແມ່ນບໍ່? ເປັນຫຍັງພະພຸດທະເຈົ້າເລີຍສອນໃຫ້ຈະເລີນສະຕິ ໂດຍສະເພາະສະຕິປັດຖານ? ກໍເພື່ອໃຫ້ກິເລດບໍ່ເກີດນັ້ນແຫຼະ. ອັນນີ້ເຮົານີ້ຍ່າງຈົງກົມນຳເພິ່ນຄັກບໍ່ຄັກໃດ໋. ກຳລັງຍ່າງຈົງກົມຢູ່ເດີ ເພິ່ນວ່າ ຖ່າຍຮູບລົງໂຊໝູ່. ຈະເລີນສະຕິປັດຖານຢູ່ເດີ ເພິ່ນວ່າ. ໂອ້ຍ ຕັນຫາທັງນັ້ນແຫຼະ ອັນນັ້ນນະ ຢາກໂຊໝູ່ ເຫັນບໍ່? ຕັນຫາ ບໍ່ແມ່ນຢ່າງອື່ນໃດ໋. ແຕ່ກໍຍັງໄຄນະ ຕັນຫາມັນຍັງພາໄປຍ່າງຈົງກົມນຳໝູ່ຢູ່ ໄປນັ່ງສະມາທິນຳໝູ່ຢູ່ ກໍຍັງດີຢູ່ເດ້. ສະນັ້ນເວລາຈະເລີນສະຕິປັດຖານນີ້ນະ ເພິ່ນກໍເລີຍຈະເລີນໃຫ້ບໍ່ແມ່ນໂຕຕົນ ໃຫ້ເຫັນວ່າມັນເປັນຮູບເປັນນາມເປັນຂັນຫ້າ ໃຫ້ເຫັນວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາໃຫ້ໄດ້ ຈັ່ງຄ່ອຍເອີ້ນວ່າຄົນຈະເລີນສະຕິປັດຖານ. ຄັນສ່ຳຍ່າງເປັນ ນັ່ງເປັນ ນອນເປັນ ລະຮູ້ວ່າຕົວເອງຍ່າງ ນັ່ງ ນອນ ຢືນນີ້ນະ ກໍບໍ່ຕ່າງຫຍັງຈາກແມວໂຕນັ້ນແຫຼະ. ມັນກໍຮູ້ວ່າມັນຍ່າງ ມັນກໍຮູ້ວ່າມັນນັ່ງ ມັນນອນ ມັນຢືນຢູ່. ຕອນມັນກິນເຂົ້າ ມັນກໍຮູ້ອີກແມ່ນບໍ່ນີ້? ອັນຊັ້ນສ່ຳຫັ້ນລະ ຈະເລີນສະຕິປັດຖານແມວ. ສະຕິຈຶ່ງເປັນເຄື່ອງກັ້ນກະແສ. ສະຕິເກີດຂຶ້ນປຶບ ຄວາມໂລບ ຄວາມໂກດ ຄວາມຫຼົງບໍ່ມີ ເຫັນບໍ່? ແຕ່ວ່າສ່ຳສະຕິບໍ່ພໍເດ້ ເພິ່ນວ່າ. ພະອົງເລີຍບອກວ່າ ກະແສນັ້ນບຸກຄົນປົກປິດດ້ວຍປັນຍາ. ປັນຍາ ມັກຄະປັນຍາເດ້ ບໍ່ແມ່ນປັນຍາທຳມະດາເດ້. ປັນຍາຮູ້ເຮັດນີ້ ຮູ້ເຮັດນັ້ນ ຄິດໃນການຈະເລີນກຸສົນໄດ້ ສ່ຳນີ້ຍັງບໍ່ພໍ. ປັນຍາສ່ຳນີ້ປິດກັ້ນກະແສບໍ່ໄດ້ເທື່ອ. ປົກປິດບໍ່ໃຫ້ເກີດອີກບໍ່ໄດ້. ພຽງແຕ່ເກີດຂຶ້ນມາບາງຄັ້ງກໍກັ້ນມັນບາງຄາວເທົ່ານັ້ນເອງ. ແຕ່ປັນຍາ ເອີ້ນວ່າມັກຄະປັນຍານີ້ ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກ ໂຕສຳມາທິດຖິໃນມັກທັງສີ່ນີ້ ເອີ້ນວ່າເຄື່ອງປິດກັ້ນກະແສເລີຍ. ໂສດາປັດຕິມັກຄະຍານເກີດຂຶ້ນ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລະມາດ ຄວາມຂີ້ຖີ່ ຄວາມອິດສາຫາຍກ້ຽງ ປິດເລີຍ. ກະແສໂຕນີ້ມາບໍ່ໄດ້ອີກແລ້ວ. ສະກະທາຄາມິມັກຄະຍານເກີດຂຶ້ນ ໂຕປັນຍາມັກຄະຍານນີ້ນະ ເກີດຂຶ້ນປຶບ ລາຄະ ໂທສະ ໂມຫະ ທີ່ມັນໜັກໆ ເບົາບາງລົງທັນທີ. ໂກດໜັກໆບໍ່ມີແລ້ວ ໂລບໜັກໆບໍ່ມີແລ້ວ ຫຼົງໜັກໆບໍ່ມີແລ້ວ ແຕ່ຍັງມີຢູ່ເນາະ. ສ່ວນອະນາຄາມິມັກເກີດຂຶ້ນ ກາມະລາຄະ ພະຍາບາດຫາຍກ້ຽງ ປິດເລີຍ. ຂ້ອຍບໍ່ໄດ້ຍິນດີພໍໃຈອີກແລ້ວ ຮູບ ສຽງ ກິ່ນ ລົດ ສຳຜັດນີ້ນະ ແລ້ວຂ້ອຍບໍ່ໂກດບໍ່ເຄືອງຜູ້ໃດອີກແລ້ວ ຈະຂ້າ ຈະທຸບ ຈະຕີ ຈະໃສ່ຮ້າຍປ້າຍສີ ກັ່ນແກ້ງລັງແກ ຂ້ອຍກໍເຊີຍ. ນີ້ ມັນປິດກະແສໂຕນີ້ແຫຼະ. ສ່ວນອະລະຫັດຕະມັກຄະຍານເກີດຂຶ້ນ ປິດກະແສກິເລດທັງໝົດເລີຍ ບໍ່ມີເຫຼືອ. ເພິ່ນເລີຍບອກວ່າ ສະຕິເປັນເຄື່ອງກັ້ນກະແສ ແຕ່ກະແສນັ້ນບຸກຄົນປົກປິດມັນດ້ວຍປັນຍາ ຄືມັກຄະປັນຍາ. ເວົ້າງ່າຍໆ ຄືສະແດງມັກເອົາໄວ້ເລີຍເນາະ. ລາວກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ສະຕິກໍຕາມ ປັນຍາກໍຕາມ ນາມຮູບກໍຕາມ ມັນດັບໄປບໍ່ມີເຫຼືອຢູ່ບ່ອນໃດ? ມັນດັບໄປບໍ່ມີເຫຼືອຢູ່ບ່ອນໃດ? ພະຜູ້ມີພະພາກເຈົ້າກໍເລີຍຕອບວ່າ ສະຕິ ປັນຍາ ນາມຮູບນີ້ນະ ດັບໄປບໍ່ເຫຼືອ ເພາະຄວາມດັບແຫ່ງວິນຍານ. ຄັນວິນຍານດັບນີ້ນະ ນາມຮູບກໍດັບ ສະຕິປັນຍາກໍດັບເນາະ. ເຫັນບໍ່ໃນປະຕິດຈະສະໝຸບບາດນະ? ເພາະຄວາມດັບແຫ່ງວິນຍານ ນາມຮູບຍ່ອມດັບ, ເພາະນາມຮູບດັບ ສະລາຍະຕະນະດັບ ແມ່ນບໍ່? ເພາະສະລາຍະຕະນະດັບ ຜັດສະດັບ, ຜັດສະດັບກະເວທະນາເປັນຕົ້ນກໍດັບ. ແຕ່ຄວາມເປັນຈິງແລ້ວ ໄອ້ໂຕສະຕິໂຕປັນຍາກໍເປັນນາມ, ມັນບໍ່ແມ່ນຢ່າງອື່ນ. ມັນລວມຢູ່ໃນນາມຫັ້ນແຫຼະ, ແຕ່ວ່າພິເສດ ຖາມຂຶ້ນມາພິເສດ ເພື່ອໃຫ້ຮູ້ວ່າສະຕິປັນຍານີ້ນະ ມັນກໍເປັນນາມນັ້ນແຫຼະ. ຄັນເຮົາຮຽນມາເປັນຫຍັງ? ເຮົາຮຽນມາເປັນເຈຕະສິກທຳ, ບໍ່ແມ່ນຈິດ ບໍ່ແມ່ນໃຈ, ແຕ່ມີຢູ່ໃນໃຈ, ເປັນນາມະທຳປະເພດສັງຂາລະຂັນ, ເຫັນບໍ່? ຄັນວິນຍານດັບ ນາມຮູບກໍດັບ, ເພາະວ່າເຈຕະສິກມັນຕ້ອງອາໄສຫຍັງເກີດຂຶ້ນ? ຕ້ອງອາໄສໃຈເກີດຂຶ້ນ, ອາໄສຈິດເກີດຂຶ້ນແມ່ນບໍ່? ເມື່ອຈິດບໍ່ມີ, ວິນຍານບໍ່ມີ, ມັນຊິມີບໍ່ລະໄອ້ເຈຕະສິກນີ້? ມັນກໍບໍ່ມີເນາະ. ແລະນາມ ເວລາຮູບ ຂໍອະໄພ, ຮູບເວລາມັນຈະເກີດຂຶ້ນ, ມັນຈະເກີດຂຶ້ນມາເພື່ອເປັນທີ່ຕັ້ງອາໄສຂອງນາມ, ຂອງວິນຍານນັ້ນ. ເມື່ອວິນຍານບໍ່ເກີດຂຶ້ນ, ມັນກໍບໍ່ເກີດຂຶ້ນມາຮອງຮັບອີ່ຫຍັງ. ສະນັ້ນພະອົງເລີຍບອກວ່າ ເມື່ອວິນຍານດັບ ນາມຮູບກໍດັບ, ສະຕິປັນຍາກໍດັບໄປ. ພະອົງຕອບແບບນີ້ເນາະ. ລາວກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ພິກຂຸຜູ້ມີປັນຍາຮູ້ແຈ້ງ ບັນລຸອະລະຫັນແລ້ວກໍມີຢູ່. ຜູ້ເປັນພະເສຂະ ຜູ້ກຳລັງສຶກສາຢູ່ ຄືເປັນໂສດາບັນ ສະກະທາຄາມິ ອະນາຄາມິ ກໍມີຢູ່ຈຳນວນຫຼວງຫຼາຍ. ທ່ານທັງຫຼາຍເຫຼົ່ານັ້ນນະ ຂ້ານ້ອຍ ມີຂໍ້ປະຕິບັດແບບໃດ ເປັນຢູ່ແບບໃດ? ເຂົາເຈົ້າຢູ່ກັນຈັ່ງໃດນໍ? ພະຜູ້ມີພະພາກເຈົ້າກໍເລີຍບອກວ່າ ມານົບເອີຍ, ບຸກຄົນບໍ່ຄວນກຳໜັດໃນກາມ. ບໍ່ຄວນກຳໜັດໃນການ ຄວາມເປັນຜູ້ມີໃຈບໍ່ຂຸ່ນມົວ ເປັນຜູ້ສະຫຼາດ ແລະ ມີສະຕິຢູ່ເຖີດ. ນີ້ເປັນຂໍ້ປະຕິບັດຂອງພະອະລະຫັນກໍຕາມ, ພະອະລິຍະເຈົ້າຊັ້ນໂສດາບັນ ສະກະທາຄາມີ ອະນາຄາມີ ທີ່ເອີ້ນວ່າພະເສຂະນີ້ກໍຕາມ. ພະອະລິຍະເຈົ້າທັງຫຼາຍນີ້ນະ ເພິ່ນຈະເປັນຢູ່ດ້ວຍປັນຍາ, ເພິ່ນຈະໃຊ້ສະຕິດຳລົງຊີວິດໄປ. ໃຈຂອງເພິ່ນກໍຈະບໍ່ຂຸ່ນມົວ, ສະຫຼາດໃນອຸບາຍຕ່າງໆ ໃນການຈະເລີນກຸສົນຕ່າງໆ. ນີ້ອຸບາຍໃນການຢູ່ຂອງເພິ່ນ. ຟັງທຳຈົບລົງ ບັນລຸເປັນພະອະລະຫັນ ພ້ອມບໍລິວານອີກ 1000 ບັນລຸເປັນພະອະລະຫັນປຶບ ພະພຸດທະເຈົ້າໃຫ້ບວດດ້ວຍເອຫິພິກຂຸອຸປະສຳປະທາ. ເຄື່ອງເສື້ອຜ້າຫາຍໝົດ, ຜົມທີ່ຍາວໆມາ ລ່ອນລົງທັນທີເລີຍ, ໜວດທີ່ຍາວໆຫາຍກ້ຽງ, ມີຈີວອນມາສວມໃສ່, ມີບາດມາຫ້ອຍເທິງບ່າ, ເໝືອນກັບພະພິກຂຸເປັນ 100 ພັນສາ. ໜ້າເຄົາລົບ ໜ້າເຫຼື້ອມໃສຫຼາຍ. ບໍ່ຕ້ອງເຮັດວິທີການບວດໃຫ້ຍາກອີກ, ພວກລ້ານບໍ່ຈຳເປັນຕ້ອງມາເປັນເຈົ້າພາບເລີຍ. ແຄ່ພະພຸດທະເຈົ້າບອກວ່າ ເຈົ້າຈົ່ງເປັນພິກຂຸມາເຖີດ, ກາຍເປັນພະທັນທີເລີຍ. ເອີ້ນການບວດແບບນີ້ວ່າ ເອຫິພິກຂຸອຸປະສຳປະທາ. ມີແຕ່ພະພຸດທະເຈົ້າໃຫ້ບວດ ແລະ ຄົນຕ້ອງມີອຸປະນິໄສພ້ອມ. ຄົນຕ້ອງໄດ້ມີການ, ຜູ້ທີ່ຈະບວດແບບນີ້ນະ ຕ້ອງມີການຖວາຍຈີວອນ ຖວາຍບາດມາໃນຊາດໃກ້ໆນີ້ພ້ອມ. ພວກເຮົາກໍເຮັດໄວ້ຕິລະ, ຖວາຍໄວ້ນຳແດ່. ຈັກໜ້ອຍຄືພະພາຫິຍະເດ້. ພະພາຫິຍະນີ້ບັນລຸອະລະຫັນຢູ່ ແຕ່ໄປຊອກຜ້າບໍ່ໄດ້, ງົວຊົນຕາຍ ຊ້ຳບໍ່ໄດ້ບວດຈ້ອຍ, ຍ້ອນວ່າບໍ່ໄດ້ໃຫ້ຈີວອນ ບໍ່ໄດ້ໃຫ້ບາດມາໃນຊາດໃກ້ໆນີ້. ອັນນີ້ກໍໜ້າເປັນຫ່ວງຢູ່ເດ້ເນາະ. ໃຫ້ເດີ. ບໍ່ໃຫ້ຫຼາຍກໍຜ້າແພມົນຜືນນ້ອຍ ແບ່ງປັນແດ່ເນາະ, ຜ້າອາບນ້ຳຝົນອີ່ຫຍັງຊີ້ເນາະ, ຕາມກຳລັງຂອງພວກເຮົາ. ສະນັ້ນທີ່ອາດຕະມາຍົກເລື່ອງລາວນີ້ຂຶ້ນມາປະກອບໃຫ້ຟັງ ກໍເພື່ອຢາກຈະສື່ໃຫ້ຮູ້ວ່າ ຄວາມດີຂອງເຮົາບໍ່ປາກົດນີ້ນະ ຍ້ອນຄວາມຂີ້ຖີ່ ແລະ ຄວາມປະໝາດນີ້. ບາງຄົນກໍຂີ້ຖີ່ ຄວາມດີມັນກໍບໍ່ປາກົດ, ການໃຫ້ປັນມັນບໍ່ປາກົດເລີຍ. ບາງຄົນລະຄວາມຂີ້ຖີ່ໄດ້ແລ້ວແຫຼະ ແຕ່ວ່າປະໝາດຢູ່, ລຸ່ມຫຼົງຢູ່ໃນລູກ ໃນຜົວ ໃນເມຍ ໃນຊັບສົມບັດ ໃນວຽກງານການສ້າງເກີນໄປ ເລີຍປະໝາດ, ປະໝາດໃນການຈະເລີນກຸສົນຄຸນງາມຄວາມດີ. ຄວາມດີຂອງເຂົາກໍເລີຍບໍ່ປາກົດ ຍ້ອນຄວາມປະໝາດນະເນາະ. ອັນນີ້ກໍຂໍຝາກເອົາໄວ້. ສະນັ້ນພວກເຮົາມາມື້ນີ້ໄດ້ກໍເພາະພວກເຮົາລະຄວາມຂີ້ຖີ່, ພວກເຮົາບໍ່ປະໝາດ, ເຮົາເລີຍສາມາດມາເຮັດແບບນີ້ໄດ້. ການເຮັດຂຶ້ນໃນຄັ້ງນີ້ ກຸສົນເກີດຂຶ້ນໃນໃຈຂອງເຮົາແລ້ວ ແລະ ບໍ່ພໍສ່ຳນັ້ນເດ້ນີ້ ເປັນການຄ້ຳຊູພະສາສະໜາ. ເພາະມີການສະໜັບສະໜູນໃຫ້ມີການຮຽນ, ມີການສຶກສາທຳມະຄຳສອນ. ການຮຽນການສຶກສາທຳມະຄຳສອນນີ້ແຫຼະ ຈະເປັນການບຳລຸງສາສະໜາແທ້ໆ, ເປັນການບຳລຸງສາສະໜາໂດຍຕົງແທ້ໆ ອັນນີ້ນະ. ເມື່ອມີການຮຽນ ມີການສອນນຳໄປບອກກ່າວຢູ່, ມີຜູ້ຟັງທຳຢູ່, ເຂົ້າໃຈແຈ່ມແຈ້ງໃນທຳແລ້ວ, ການຮັກສາສາສະໜາຮູບການອື່ນໆ, ການຮັກສາວັດວາ, ການຮັກສາຄູບາອາຈານ, ການຮັກສາພິທີການຕ່າງໆ ມັນກໍມີມາເອງຂອງມັນ ຫາກເຂົ້າໃຈໃນທຳແທ້ໆ ໃນສາສະໜາແທ້ໆເນາະ. ອາຈານມື້ນີ້ກໍຂໍອະນຸໂມທະນານຳຍາດຕິທຳເໝິດສູ່ຜູ້ສູ່ຄົນທີ່ໄດ້ນຳປຶ້ມຊໍວິກ ນຳກະດານໂຕະຕັ່ງຕ່າງໆ ມາຖວາຍແກ່ພະເຈົ້າພະສົງ ເພື່ອໃຫ້ເພິ່ນໄດ້ມີການສິດສອນທຳມະຄຳສອນ. ກໍຂໍໃຫ້ກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຖ້າຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ທ່ານທັງຫຼາຍ ຈົ່ງໄດ້ດັ່ງຄວາມປາດຖະໜາໂດຍທົ່ວກັນທຸກທ່ານທຸກຄົນເທີ້ນ.